ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ນະ ນັ່ງເຝົ້າເບິ່ງຝົນຕົກໝົດມື້ເລີຍພີ່ນ້ອງ ຈົນແລງຍັງບໍ່ເຊົາເທື່ອພີ່ນ້ອງ. ປາດໂທ້ ຈັ່ງຊີ້ແຫຼະພີ່ນ້ອງ ຢູ່ບ້ານນອກບ້ານນາເນາະ ບັນຍາກາດກໍຈະໄດ້ປະມານນີ້ພີ່ນ້ອງເນາະ. ເບິ່ງພູຜາປ່າໄມ້ກໍບໍ່ເຫັນພີ່ນ້ອງ ເພາະວ່າໝອກເຕັມໄປເບິດເລີຍພີ່ນ້ອງ. ປານນີ້ກໍຍັງບໍ່ເຊົາເທື່ອເນາະ. ອັນນີ້ເປັນບ້ານຜາຕໍເດີ ບ້ານຜາຕໍ ເມືອງກາສີ ແຂວງວຽງຈັນເນາະ. ພໍ່ແມ່ປະຊາຊົນຢູ່ບ້ານຜາຕໍເນາະ ໄປສວນໄປໄຮ່ເພິ່ນກໍຈະຂີ່ລົດ ອັນນ່າ ວີໂກ້ຫົວຍາວເນາະ. ບ້ານຜາຕໍນີ້ອຸດົມສົມບູນພີ່ນ້ອງເດີ ຂຶ້ນກັບເມືອງກາສີ ແຂວງວຽງຈັນເດີພີ່ນ້ອງເດີ. ປະຊາຊົນຢູ່ບ້ານຜາຕໍນີ້ເຂົາເຈົ້າ ອັນນ່າ ສ່ວນຫຼາຍເຂົາເຈົ້າຈະເຮັດນາເນາະ. ການເຮັດໄຮ່ກໍຫຼຸດໜ້ອຍຖອຍລົງແລ້ວພີ່ນ້ອງ. ໝາກກ້ຽງນີ້ມີຫຼາຍພີ່ນ້ອງ ບາງຄົນມີຮອດ 1000 ຕົ້ນ ບາງຄົນກໍມີຮອດ 200 300 100 ປາຍ 200 ຊີ້ນະ ແລ້ວແຕ່ດິນໃຜດິນມັນເນາະ. ຜູ້ໃດມີກວ້າງກໍມີຕົ້ນໝາກກ້ຽງຫຼາຍ ຜູ້ໃດມີນ້ອຍກໍມີຕົ້ນໝາກກ້ຽງນ້ອຍພີ່ນ້ອງເນາະ. ແຕ່ວ່າເລື່ອງພືດຜັກຫັກໜໍ່ທີ່ວ່າມີຫຼາຍຢູ່ບ້ານນີ້ເນາະ ສົ່ງອອກນີ້ຫຼາຍພີ່ນ້ອງ. ແມ່ຄ້າມາເອົານີ້ ຈັກເປັນໝາກປີບໍ ໜໍ່ບຸນບໍ ຜັກນອກ ຜັກກະຫຼ່ຳປີ ໝາກເຜັດບໍ ໂອ້ ມີຫຼາຍຢ່າງພີ່ນ້ອງ ມີຫຼາຍເນາະ ແຕ່ວ່າບໍ່ຂາດຈັກໜ້ອຍເລີຍ. ຮອດຍາມແລ້ວແມ່ຄ້າມາເອົາ ຍາມນີ້ກໍມີຕະຫຼອດພີ່ນ້ອງ ມີຕະຫຼອດ. ເປັນໝາກຫຸ່ງບໍ ໝາກປີແບບທຳມະຊາດ ເປັນພືດຜັກຫັກໜໍ່ຫຍັງມີເບິດພີ່ນ້ອງເນາະ. ຢູ່ບ້ານນີ້ນີ້ຖືວ່າອຸດົມສົມບູນເລື່ອງຊັບພະຍາກອນປ່າໄມ້. ຜູ້ໃດທີ່ວ່າຢາກໄປເບິ່ງຖ້ຳເນາະ ກ່ຽວກັບຖ້ຳພີ່ນ້ອງ ບອກເລີຍວ່າຜາຕໍນີ້ມີຫຼາຍຖ້ຳພີ່ນ້ອງ ມີຫຼາຍເນາະ. ຖ້ຳພະສະໄໝກ່ອນນີ້ມັນຈະມີພະຫຼາຍ ເຂົາເອີ້ນວ່າຖ້ຳພະເນາະ. ສະໄໝສົງຄາມນີ້ຄົນຫວຽດເຂົາເຈົ້າຈະມາເຂົ້າລີ້ຢູ່ໃນຫັ້ນນະ ເຂົາເຈົ້າທຸບຖິ້ມບາງສ່ວນ ເປັນປະເພດພະນະ ອັນນ່າ ໂຕທີ່ວ່າມັນ ອັນນ່າ ເອົາອອກໄດ້ເຂົາເຈົ້າກໍເອົາອອກເນາະ ໂຕທີ່ວ່າມັນເອົາອອກບໍ່ໄດ້ເຂົາເຈົ້າກໍທຸບຖິ້ມ ມັນກໍຍັງມີເສດເຫຼືອຢູ່ໃນຖ້ຳຫັ້ນເນາະ. ທາງນີ້ ອັນນ່າ ບໍລິສັດເຂົາເຈົ້າເຮັດໄປສູ່ ອັນນ່າ ຖ້ຳພະ ເຂົາເຈົ້າຊິປູຢາງເຮັດ ອັນນ່າ ຕໍ່ໄຟເຂົ້າໄປໃນຫັ້ນນະ ແຕ່ວ່າບໍລິສັດເຂົາເຈົ້າເຮັດບໍ່ແລ້ວເນາະ ເຂົາເຈົ້າກໍເລີຍໂຈະ ຈັກມີບັນຫາຫຍັງເຮົາກໍບໍ່ຮູ້ເນາະ. ແຕ່ວ່າເລື່ອງຖ້ຳນີ້ມີຫຼາຍຖ້ຳໃຫ້ເບິ່ງພີ່ນ້ອງ ຜູ້ໃດທີ່ວ່າສົນໃຈຢາກຜະຈົນໄພເນາະ ຄົນຕ່າງປະເທດນີ້ມາຫຼາຍເດ້. ເຂົາເຈົ້າມາໄປເບິ່ງນະ ໂອ້ ບາງຄົນໄປນອນຮອດເປັນສີ່ຫ້າມື້ ອັນນ່າ ອາຈານເພິ່ນໄປປະຕິບັດທຳຮອດເປັນເດືອນພຸ້ນນະພີ່ນ້ອງ. ລົດຊິງເນາະ ສ່ວນຫຼາຍກໍຊິຂີ່ລົດແບບນັ້ນແຫຼະພີ່ນ້ອງ ເພາະວ່າທາງມັນຄືວ່າແຫຼະ ມັນບໍ່ມີທາງຍ່າງພີ່ນ້ອງເນາະ. ທາງ ໂອ້ ຂຸດຄົ້ນຫົວແຫຼະ ມັນຈຳເປັນພີ່ນ້ອງເນາະ. ຄົນຕ່າງປະເທດເຂົາເຈົ້າໄປຫຼາຍເນາະ ອາຈານ ອັນນ່າ ເປົ້າໝາຍນີ້ ອາຈານແຫຼເນາະ ເພິ່ນກໍຄິດວ່າຊິສ້າງວັດຢູ່ຖ້ຳພະເນາະ ຄັນວ່າສ້າງວັດຖືວ່າ ໂອ້ ສຸດຍອດເລີຍພີ່ນ້ອງ. ເອົ້າ ອັນນີ້ກໍຖືວ່າເປັນບ້ານຜາຕໍເດີ ຜູ້ໃດທີ່ວ່າຢາກມາທ່ຽວມາຊົມກໍມາເດີພີ່ນ້ອງເດີ ອຸດົມສົມບູນ ຜູ້ໃດຢາກກິນແບບທຳມະຊາດ ເຂົ້າມາສຳຜັດ ແລ້ວເຂົ້າມາທ່ອງທ່ຽວໄດ້ ເຂົ້າມາເບິ່ງໄດ້ພີ່ນ້ອງເດີ. ເອົ້າ ບາຍບາຍທຸກຄົນ ເບິ່ງຝົນກ່ອນ ຈະເຊົາ ອັນນ່າ ເວລາໃດເນາະ ບາຍບາຍ.